ດີໂອນີ້ກໍຊິມາເລົ່າປະສົບການໃນການເຮັດງານຢູ່ປະເທດໄທເນາະທຸກຄົນ ເພາະວ່າກໍກ່ຽວກັບມາຢູ່ໄທຫຼາຍປີເນາະ ກໍຜ່ານອີ່ຫຍັງມາຫຼາຍ ໂດຍສະເພາະໃນເລື່ອງຂອງການເຮັດບັດແຮງງານເນາະທຸກຄົນ. ບາງຄົນນີ້ຍັງບໍ່ຮູ້ໄດ້ວ່າບັດ MOU ເນາະ MOU ນີ້ມັນຄືຫຍັງ? MOU ກໍຄືສັນຍາຈ້າງງານລະຫວ່າງນາຍຈ້າງກັບລູກຈ້າງເນາະ ເນາະທຸກຄົນເນາະ. ທຸກຄົນຕ້ອງຮູ້ໄວ້ເດີວ່າ MOU ເນີ້ຍມັນເປັນສັນຍາເນາະ ຖ້າເຮົາອອກຈາກນາຍຈ້າງເນາະ ນາຍຈ້າງຕ້ອງເຊັນໃຫ້ເຮົາ ມັນມີກົດໝາຍຂອງໄທຢູ່ແລ້ວເນາະວ່າຕ້ອງເຊັນຈັ່ງໃດໃຫ້ເຮົາສາມາດໄປແຈ້ງເຂົ້ານາຍຈ້າງໃໝ່ໄດ້ເນາະທຸກຄົນ. ຄືຖ້ານາຍຈ້າງເຂົາເຊັນວ່າເຮົາລາອອກ ຫຼືວ່າເຮົາກັບບ້ານຈັ່ງຊີ້ນະ ບໍ່ສາມາດທີ່ຈະແຈ້ງເຂົ້ານາຍຈ້າງໃໝ່ໄດ້ເນາະທຸກຄົນ. ນັ້ນກໍຄືບັດເຮົາຈະຕາຍໄປເລີຍອັດຕະໂນມັດເນາະທຸກຄົນ. ບາງຄົນນີ້ຍັງບໍ່ຮູ້ ໃຫ້ທຸກຄົນຮຽນຮູ້ກົດໝາຍໄທເດີ ເວລາມາເຮັດວຽກຢູ່ໄທເນາະທຸກຄົນ. ເພາະວ່າເຮົາໄປເຮັດວຽກເນາະ ຄືຂຽວຄືກັນ ເຮົາໄປເຮັດວຽກໝ່ອງໃດກໍແລ້ວແຕ່ເນາະ ນາຍຈ້າງສ່ວນຫຼາຍເຂົາຊິບັງຄັບໃຫ້ເຮົາເຮັດບັດແຮງງານເນາະ. ບາງບ່ອນນີ້ບໍ່ຮັບເຮົາຊ້ຳເລີຍ ບໍ່ຮັບເຮົາເນາະ ບໍ່ເອົາເຮົາເລີຍ ວ່າເຮົານີ້ມີແຕ່ພາສະປອດທ່ອງທ່ຽວ ບໍ່ຮັບເອົາເຮົາເຮັດວຽກ ເຂົາຢ້ານເນາະ ເພາະມັນຜິດກົດໝາຍຢູ່ແລ້ວເນາະ. ຖ້າ ຕມ ເຂົາລົງນີ້ກໍຖືກຈັບແນ່ນອນເນາະທຸກຄົນ. ບາງບ່ອນນີ້ເຂົາກໍບໍ່ເອົາເລີຍເນາະ. ສະນັ້ນ ນາຍຈ້າງເຂົາເລີຍບັງຄັບໃຫ້ເຈົ້ານີ້ເຮັດບັດແຮງງານໃຫ້ຖືກຕ້ອງຕາມກົດໝາຍໄທເນາະທຸກຄົນ. ແລ້ວທີນີ້ເຂົາບໍ່ຮູ້ວ່າໃນໃຈເຮົານີ້ ເຮົາເຮັດໄດ້ບໍ່ເນາະ ເຮົາເຮັດໄດ້ບໍ່ ຫຼືເຮົາຊິຢູ່ຍາວໆບໍ່ ຫຼືວ່າເຮົາຊິຢູ່ບຶດໜຶ່ງແລ້ວເຮົາຊິອອກຫັ້ນນະທຸກຄົນ. ເຂົາບໍ່ຮູ້ກ່ຽວກັບເຮົາ ຈິດໃຈເຮົາຫັ້ນນະ ທຸກຄົນ. ອັນນີ້ຄືບັນຫາຫຼັກໆທີ່ແຮງງານລາວເຮົາເຈີເນາະທຸກຄົນ ນັ້ນກໍຄືເຮັດບັດແຮງງານນີ້ແຫຼະເນາະ. ແລ້ວທີນີ້ຫັ້ນນະ ເຮົາເຮັດ ເຮົາເສຍເງິນໄປແລ້ວຫັ້ນນະທຸກຄົນ. ແຕ່ກ່ອນບັດ MOU ພັດແພງໄດ໋ 17,000 18,000 ພຸ້ນເດນະທຸກຄົນເນາະ ມັນແພງເນາະ ແຕ່ກ່ອນແຮງແພງເລີຍ. ແລ້ວທີນີ້ເຮົາເຮັດແລ້ວເຮົາກໍຕ້ອງຢູ່ໄດ໋ທຸກຄົນ ບໍ່ມັກເຮົາກໍຕ້ອງຢູ່ ວຽກທີ່ເຮົາເຮັດຫັ້ນນະ ເຮົາບໍ່ມັກເຮົາກໍຕ້ອງເຮັດ ເຮັດຈົນຄົບ 2 ປີ ຖ້າເຮົາຕໍ່ ມັນຕໍ່ໄດ້ອີກ 2 ປີ ເປັນ 4 ປີເນາະທຸກຄົນ ຕໍ່ໄດ້ອີກ 2 ປີ ອັນນັ້ນເຮົາຈຶ່ງສາມາດຍ້າຍນາຍຈ້າງໄດ້. ແຕ່ໃນກໍລະນີທີ່ຍັງບໍ່ຄົບ 2 ປີ ເຮົາບໍ່ສາມາດຍ້າຍໄດ້ທຸກຄົນ. ນັ້ນເປັນເຫດຜົນທີ່ວ່າຂຽວຫັ້ນນະ ເຮັດແລ້ວຂຽວຍ້າຍວຽກເນາະ ບັດຂຽວກໍຕາຍ ແລ້ວຂຽວກໍເຮັດໃໝ່ ເຮັດແບບນີ້ໄປເລື້ອຍທຸກຄົນ ເຮັດແບບນີ້ໄປເລື້ອຍໆ ຈົນວ່າຂຽວຫັ້ນນະ ເຮັດບັດເອກະສານມາຢູ່ 5-6 ປີເນີ້ຍ ບາງປີເຮັດໄປສອງລອບກໍມີ ສອງເທື່ອກໍມີທຸກຄົນເນາະ ເບິດເງິນໄປບັກຫຼາຍເນາະ. ມັນຄືເສຍເວລາແຮງ ເສຍເງິນແຮງທຸກຄົນ ເສຍທັງເວລາ ເສຍທັງເງິນເນາະ ບໍ່ມີເງິນເກັບກໍຍ້ອນເຮັດບັດແຮງງານນີ້ແຫຼະເນາະທຸກຄົນ. ສະນັ້ນຂຽວຢາກມາບອກມາເຕືອນທຸກຄົນໄວ້ວ່າມາເຮັດວຽກຢູ່ໄທນະ ມັນຫຍຸ້ງຍາກເລື່ອງແບບນີ້ແຫຼະທຸກຄົນເນາະ. ໃຜທີ່ວ່າຊິເຮັດບັດແຮງງານຕ້ອງຄິດໃຫ້ຖີ່ຖ້ວນເນາະ ຄິດໃຫ້ດີໆກ່ອນຊິເຮັດ ເພາະວ່າຖ້າເຮົາເຮັດ ເຮົາຈ່າຍເງິນໄປແລ້ວເຮົາອອກຫັ້ນນະ ເຮົາກໍເສຍເງິນຟຣີ ເສຍເວລາຟຣີເນາະທຸກຄົນ. ສະນັ້ນ ຖ້າເຮົາຄິດວ່າເຮົາຊິຢູ່ກັບນາຍຈ້າງຄົນນັ້ນແທ້ໆ ຈັ່ງຄ່ອຍເຮັດເນາະ.